ສະບາຍດີພີ່ນ້ອງ ສະບາຍດີໝົດສູ່ຄົນພີ່ນ້ອງ ສະບາຍດີ FC ທີ່ຕິດຕາມ ແລ້ວກໍທີ່ກົດໄລກົດແຊເນາະພີ່ນ້ອງເນາະ. ຂອບໃຈຫຼາຍໆພີ່ນ້ອງ ຂອບໃຈຜູ້ໃດທີ່ຜ່ານມາເຫັນຄລິບນີ້ກໍຊ່ອຍກົດໄລກົດແຊ ຊ່ອຍກົດຕິດຕາມແດ່ເດີພີ່ນ້ອງເດີ ເປັນກຳລັງໃຈໃຫ້ທາງທີມງານຊ່າງທ້າວແດ່ເດີພີ່ນ້ອງເດີ. ຊິບໍ່ວ່າຢູ່ໃສໝ່ອງໃດ ບ້ານໃດເມືອງໃດ ກໍເປັນກຳລັງໃຈໃຫ້ກັນແດ່ເນາະພີ່ນ້ອງເນາະ ພໍໄດ້ມີກຳລັງໃຈເຮັດງານ ໃຈສູ້ຕໍ່ພີ່ນ້ອງ. ມື້ນີ້ກໍເກັບງານ ເກັບງານລະແນງພີ່ນ້ອງ ເກັບງານລະແນງ ຕາມທີ່ເຄີຍລົງຄລິບຜ່ານໆມາລະ ຄລິບອັນກຳລັງເຮັດ ກຳລັງຕິດ ກຳລັງແອ້ມເນາະ ແຕ່ວ່າມື້ນີ້ແລ້ວລຽບຮ້ອຍແລ້ວພີ່ນ້ອງ. ກະເລີຍຣີວິວໃຫ້ພີ່ນ້ອງໄດ້ເບິ່ງ ເຮັດຫ້ອງຮັບແຂກພີ່ນ້ອງ ຫ້ອງຮັບແຂກ ຫ້ອງກິນເຂົ້າ ຫ້ອງອະເນກປະສົງຫັ້ນແຫຼະ ເຮັດແລ້ວແຕ່ເໝາະສົມເນາະພີ່ນ້ອງເນາະ. ເປັນງານລະແນງ ສວຍຫຼູພີ່ນ້ອງ ສວຍງາມ ປະມານນີ້ເນາະ. ຕົວນີ້ຊິເປັນຫ້ອງນ້ອຍໆ ຫ້ອງນ້ອຍໆ ສຳລັບເກັບເຄື່ອງພີ່ນ້ອງ ແຕ່ວ່າຕິດໃຫ້ທັງນອກທັງໃນ ເປັນງານລະແນງແຂງເຕີບເດ້ພີ່ນ້ອງ ທົນເຕີບ ໃຊ້ງານຍາວເຕີບ. ຕົວນີ້ເປັນຫ້ອງນ້ອຍໆ ເປັນຫ້ອງເກັບເຄື່ອງ ຫຼືວ່າແລ້ວແຕ່ເນາະ ຊິເຮັດຫ້ອງຫຍັງກໍໄດ້ ກໍຊິປະມານນີ້ເນາະພີ່ນ້ອງເນາະ. ຫຼືວ່າຕອນເຮັດງານກໍບໍ່ຄ່ອຍໄດ້ຖ່າຍຄລິບປານໃດພີ່ນ້ອງ ບໍ່ມີຂາກ້ອງ ບໍ່ມີຜູ້ຖ່າຍໃຫ້ ກໍເລີຍ ຫຼັງຈາກແລ້ວວຽກແລ້ວງານ ກໍເລີຍມາຣີວິວໃຫ້ພີ່ນ້ອງໄດ້ເບິ່ງ. ແຕ່ວ່າກໍມີຢູ່ເປັນບາງສາກບາງຕອນ ບາງຄລິບທີ່ເຮົາເຮັດໄປນຳເນາະ ເຮັດນຳຖ່າຍໄປນຳ ແຕ່ວ່າມັນກໍບໍ່ເປັນຄລິບທີ່ເປັນຕາເບິ່ງປານໃດເນາະພີ່ນ້ອງເນາະ. ແຕ່ວ່າຕົວນີ້ຊິມາຣີວິວໃຫ້ຍາວໆ ພີ່ນ້ອງໄດ້ເບິ່ງ. ຕົວນີ້ເປັນໝ່ອງອັນນັ້ນ ຕູ້ເນາະ ຕູ້ເກັບໄຟພີ່ນ້ອງ ໄປໄດ້ພີ່ນ້ອງ ນີ້ເປີດປະຕູໄດ້ ເປີດປະຕູໄດ້ປະມານນີ້ເນາະພີ່ນ້ອງ. ເປັນບ່ອນອັນໄຟ ເຮົາກໍຊິຕົກແຕ່ງໃຫ້ເປັນແບບນີ້ ເພາະວ່າມັນກໍຊິມີຄວາມສວຍງາມເຂົ້າກັນຕື່ມເນາະ. ນີ້ ບໍ່ແມ່ນວ່າກົກເສົາຢູ່ກາງເຮືອນເດ້ພີ່ນ້ອງ ດ້ານນີ້ມັນເປັນກະຈົກພີ່ນ້ອງ ເປັນກະຈົກ ເຮົາຕິດກະຈົກ ກະຈົກ ຕິດລະແນງໃສ່ກະຈົກ ເດີນຟືນເດີນໄຟລຽບຮ້ອຍ. ກະຈົກກໍບໍ່ທັນໄດ້ສີດຜ້າກິມເດ້ພີ່ນ້ອງ ບໍ່ທັນໄດ້ສີດ ຫາກໍຈົບງານກໍບໍ່ທັນໄດ້ສີດ. ອັນນີ້ ຕົວນີ້ເປັນຮອຍຕໍ່ກະຈົກພີ່ນ້ອງ ກະຈົກມັນບໍ່ແມ່ນແຜ່ນດຽວໝົດຝາເດ້ ມັນຕ້ອງໄດ້ເອົາມາຕໍ່ໃສ່ກັນ ປະມານນີ້ເນາະພີ່ນ້ອງເນາະ. ກໍໃຜຜ່ານມາເຫັນກໍຊ່ອຍເນາະ ຊ່ອຍດັນແດ່ພີ່ນ້ອງ ຊ່ອຍກົດໄລກົດແຊ ກົດຖືກໃຈເນາະ. ໝ່ອງໃດບໍ່ຄັກບໍ່ແນ່ກໍຄອມເມັນກັນເຂົ້າມາໄດ້ເດີພີ່ນ້ອງ ຕຳໜິຕິຊົມກັນເຂົ້າມາ ບໍ່ວ່າກັນ ຕ່າງຄົນຕ່າງຖອດຖອນບົດຮຽນ ແລກປ່ຽນຄວາມຮູ້ໄປນຳກັນເນາະພີ່ນ້ອງເນາະ. ເພາະວ່າເລື່ອງຄວາມຮູ້ເລື່ອງຊ່າງກໍບໍ່ມີໃຜເກັ່ງກວ່າໃຜເນາະ ມີແຕ່ວ່າຕ່າງຄົນຕ່າງມີຄວາມຄິດຕ່າງກັນ ຕ່າງຄົນຕ່າງມີວິທີການ ແລະ ອອກແບບເຮັດຂອງໃຜຂອງມັນເນາະ. ມີແຕ່ວ່າແລກປ່ຽນຄວາມຮູ້ ຄວາມຄິດເຫັນໄປນຳກັນ ຖອດຖອນບົດຮຽນເນາະ. ໝ່ອງໃດບໍ່ຄັກກໍຕຳໜິຕິຊົມກັນເຂົ້າມາ ເຮົາກໍຊິໄດ້ແກ້ໄຂປັບປຸງເນາະ. ມັນເປັນລະແນງຢາງເນາະພີ່ນ້ອງ ເປັນຢາງ ເປັນແຜ່ນຢາງ ແລ້ວແຕ່ຊິມາຕົກແຕ່ງຕິດເອົາ ມັກແບບໃດ ມັກແຜ່ນລຽບແບບນີ້ກໍໃສ່ລຽບ ມັກເປັນລະແນງຖີ່ໆແບບນີ້ກໍໃສ່ເປັນລະແນງພີ່ນ້ອງ ແລ້ວແຕ່ເຮົາຊິຕົກແຕ່ງ ມັກເປັນແບບແຜ່ນເຫຼື້ອມໆແບບນີ້ ເປັນແຜ່ນເຫຼື້ອມໆແບບນີ້ກໍສັ່ງມາຕິດເອົາໄດ້ເນາະພີ່ນ້ອງເນາະ. ໃສງາມ ຟຸ້ງຟິ້ງເນາະພີ່ນ້ອງເນາະ. າກໍສຳເລັດແລ້ວ ແຕ່ວ່າບໍ່ທັນໄດ້ອະນາໄມເນາະ ຜ້າອັນນີ້ກໍບໍ່ທັນໄດ້ສີກເນາະ ບໍ່ທັນໄດ້ສີກໝົດເດ້ພີ່ນ້ອງ ຍັງບໍ່ທັນໄດ້ສີກໝົດ ຍັງບໍ່ທັນລະອຽດປານໃດ ບໍ່ທັນໄດ້ໂປະ ທັນໄດ້ຢາກາວແຖວລຽບຕີນລຽບຫຍັງເພິ່ນ ແຕ່ວ່າຣີວິວໃຫ້ພີ່ນ້ອງໄດ້ເບິ່ງໄດ້ເຫັນໄປນຳກັນກ່ອນ. ເປັນແນວໃດກະຄອມເມັນກັນເຂົ້າມາເດີພີ່ນ້ອງເດີ ຕຳໜິຕິຊົມກັນເຂົ້າມາ ແລກປ່ຽນຄວາມຮູ້ ຖອດຖອນບົດຮຽນໄປນຳກັນພີ່ນ້ອງ. ຕ່າງຄົນຕ່າງຮຽນຮູ້ ຕ່າງຄົນຕ່າງບອກເລົ່າກ່າວເຕືອນກັນນະ ໝ່ອງໃດບໍ່ຄັກ ໝ່ອງໃດຜິດພາດກະວ່າກັນໄປ ເຮົາກະຊິປັບປຸງ ແລະ ແກ້ໄຂເນາະພີ່ນ້ອງເນາະ. ຍັງບໍ່ທັນວ່າມີໃຜເກັ່ງກວ່າໃຜເນາະພີ່ນ້ອງ ຂໍແຕ່ວ່າຄົນນັ້ນຮູ້ກ່ອນ ຄົນນີ້ຮູ້ຫຼັງເນາະ ຜູ້ນັ້ນຮູ້ຫຼັງ ຜູ້ນີ້ຮູ້ກ່ອນ ຜູ້ນັ້ນເຮັດກ່ອນ ຜູ້ນີ້ເຮັດຕາມຫຼັງເນາະ ກະຊິປະມານນີ້ເນາະພີ່ນ້ອງເນາະ. ຕຳໜິຕິຊົມກັນເຂົ້າມາໄດ້ ເຮົາກະຊິຄອຍປັບປຸງແກ້ໄຂ ຮຽນຮູ້ໄປເລື້ອຍໆ ພີ່ນ້ອງ ຮຽນຮູ້ໄປນຳ ສຶກສາໄປນຳ ເຮັດໄປນຳ ເພາະວ່າບ້ານເຮົາ ເມືອງເຮົາມັນກະມີເທັກໂນໂລຢີແບບໃໝ່ໆເຂົ້າມາເລື້ອຍໆ ບໍ່ແມ່ນວ່າມີແຕ່ແບບເກົ່າເດ້ ມີແຕ່ແບບໃໝ່ເລື້ອຍໆເຂົ້າມາ ແຕ່ວ່າສຶກສາໄປນຳ ຮຽນໄປນຳ ຄັນບໍ່ຮຽນກະບໍ່ເປັນເນາະ ຄັນບໍ່ເຮັດກະບໍ່ເປັນ ແມ່ນລະວ່າພີ່ນ້ອງ. ກະຊິປະມານນີ້ລະ ນີ້ກະເປັນງານຢູ່ນີ້ເນາະ ກະຖືວ່າເປັນງານແລກເດ້ພີ່ນ້ອງ ຄັ້ງແລກທີ່ເຮັດງານຢູ່ນີ້ ເຮັດແບບນີ້ກະເປັນງານແລກ ກະສຶກສາໄປນຳ ເຮັດໄປນຳ ກະຊິໄດ້ປະມານນີ້ເນາະພີ່ນ້ອງເນາະ ລະອຽດ ຫຼືວ່າເປັນແນວໃດ ບໍ່ຈົບບໍ່ງາມ ເປັນແນວໃດ ຮອຍຕໍ່ບານປະຕູ ເປັນແນວໃດກະຕຳໜິຕິຊົມກັນເຂົ້າມາ ທາງເຮົາກະຊິແກ້ໄຂ ເບິ່ງໄປນຳກັນແຫຼະພີ່ນ້ອງ. ອັນນີ້ເນາະ ພີ່ນ້ອງເນາະ ກະຂອບອົກຂອບໃຈຫຼາຍໆ ເບິດສູ່ຜູ້ສູ່ຄົນ ທີ່ເປັນກຳລັງໃຈເນາະ ທີ່ກົດໄລກົດແຊໃຫ້ທາງເຮົາ ພໍໄດ້ມີກຳລັງໃຈສູ້ຕໍ່. ສ່ຳນີ້ເນາະພີ່ນ້ອງເນາະ ຄລິບໜ້າວ່າກັນໃໝ່ ສະບາຍດີ.